ທ່ານຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ລົງພົບປະເຮັດວຽກຮ່ວມກັບຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊເສດຖາ ແລະ ເມືອງຫາດຊາຍຟອງ. ໃນວັນທີ 13 ມິຖຸນາ 2025 ທີ່ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊເສດຖາ, ທ່ານນາງ ວຽງພອນ ແກ້ວຄຸນສີ ຫົວໜ້າພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ໄດ້ລົງພົບປະ ແລະ ເຮັດວຽກຮ່ວມກັບຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊເສດຖາ. ທ່ານນາງ ວັນວິໄລ ບຸດດາຮາວ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊເສດຖາ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ເຊິ່ງເຫັນໄດ້ວ່າວຽກງານດ້ານຕ່າງໆ ໄດ້ຮັບການຈັດຕັ້ງປະຕິບັດສຳເລັດໂດຍພື້ນຖານ. ຄຽງຄູ່ກັນນັ້ນ, ກໍຍັງມີບາງຂໍ້ຄົງຄ້າງທີ່ເປັນສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານໃນຂົງເຂດ ຖວທ ຢູ່ເມືອງໄຊເສດຖາ. ພ້ອມນັ້ນ, ຍັງໄດ້ຮັບຟັງການລາຍງານກ່ຽວກັບການຈັດຕັ້ງປະຕິບັດການແກ້ໄຂບັນຫາສຽງເນືອງນັນ ແລະ ປາກົດການຫຍໍ້ທໍ້ໃນສັງຄົມພາຍໃນເມືອງຕື່ມອີກ. ໃນໂອກາດດັ່ງກ່າວ, ທ່ານນາງ ວຽງພອນ ແກ້ວຄຸນສີ ໄດ້ສະແດງຄວາມຊົມເຊີຍຕໍ່ການຈັດຕັ້ງປະຕິບັດວຽກງານໃນຂົງເຂດ ຖວທ ພາຍໃນເມືອງໃນໄລຍະຜ່ານມາ ມີຫຼາຍອັນທີ່ພົ້ນເດັ່ນ. ຢ່າງໃດກໍຕາມ, ເພື່ອເປັນທິດທາງໃນການເຄື່ອນໄຫວວຽກງານໃນຕໍ່ໜ້າ, ທ່ານນາງ ວຽງພອນ ແກ້ວຄຸນສີ ກໍໄດ້ສະເໜີຄຳຄິດເຫັນເພື່ອບັນຈຸເຂົ້າໃນແຜນການ, ໂດຍເອົາໃຈໃສ່ສືບຕໍ່ໃນການຈັດຕັ້ງປະຕິບັດວຽກງານວິຊາສະເພາະໃຫ້ໄດ້ຮັບປະສິດທິພາບ ແລະ ປະສິດທິຜົນສູງຂຶ້ນ. ໃນຕອນທ້າຍ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຍັງໄດ້ມອບຄອມພິວເຕີໜຶ່ງຊຸດໃຫ້ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງໄຊເສດຖາ ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານ. ໃນຕອນບ່າຍຂອງວັນດຽວກັນ, ທ່ານນາງ ວຽງພອນ ແກ້ວຄຸນສີ ພ້ອມຄະນະ ກໍໄດ້ພົບປະ ແລະ ເຮັດວຽກຮ່ວມກັບຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງຫາດຊາຍຟອງ. ທ່ານ ຄຳປະສົງ ສະເໜ່ຫາ ຫົວໜ້າຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງຫາດຊາຍຟອງ ໄດ້ລາຍງານກ່ຽວກັບການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ, ເຊິ່ງເຫັນໄດ້ວ່າມີຜົນສຳເລັດຫຼາຍດ້ານ. ພ້ອມນັ້ນ, ຍັງໄດ້ລາຍງານເຖິງສິ່ງທ້າທາຍໃນການຈັດຕັ້ງປະຕິບັດວຽກງານ ເຊັ່ນ ການແກ້ໄຂບັນຫາປ້າຍ, ບັນຫາຫາງສຽງເນືອງນັນ, ບັນຫາທີ່ດິນ ແລະ ອື່ນໆ. ໃນໂອກາດດັ່ງກ່າວ, ທ່ານນາງ ວຽງພອນ ແກ້ວຄຸນສີ ໄດ້ສະແດງຄວາມຊົມເຊີຍໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ທີ່ມີຫຼາຍດ້ານພົ້ນເດັ່ນ. ພ້ອມນັ້ນ, ທ່ານຍັງໄດ້ຊີ້ນຳໃຫ້ຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງຫາດຊາຍຟອງ ສືບຕໍ່ຈັດຕັ້ງປະຕິບັດບັນດາໜ້າວຽກໃນຂົງເຂດ ຖວທ ໃຫ້ສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ. ໃນຕອນທ້າຍ, ພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວນະຄອນຫຼວງວຽງຈັນ ຍັງໄດ້ມອບຄອມພິວເຕີໜຶ່ງຊຸດໃຫ້ກັບຫ້ອງການຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວເມືອງຫາດຊາຍຟອງ ເພື່ອນຳໃຊ້ເຂົ້າໃນການຈັດຕັ້ງປະຕິບັດວຽກງານໃຫ້ໄດ້ຮັບປະສິດທິພາບສູງຂຶ້ນ.